ພະເຈົ້າອົງດຽວ ແລະ ຈຸດປະສົງຂອງຊີວິດ. ລອງຈິນຕະນາການເຖິງແຖວຂອງກ້ອນຫີນໜັກທີ່ວາງອີງໃສ່ກັນ. ຖ້າຫາກກ້ອນຫີນທຸກກ້ອນອີງໃສ່ກ້ອນທີ່ຢູ່ທາງຫຼັງ ແລະ ກ້ອນທີ່ຢູ່ທາງຫຼັງກໍອີງໃສ່ອີກກ້ອນໜຶ່ງ, ກ້ອນຫີນທັງໝົດກໍຈະລົ້ມລົງ. ເພື່ອທີ່ຈະໃຫ້ກ້ອນຫີນທັງໝົດຕັ້ງຢູ່ໄດ້, ຈະຕ້ອງມີບາງສິ່ງຢູ່ທີ່ທ້າຍສຸດ, ຊຶ່ງບໍ່ໄດ້ອີງໃສ່ສິ່ງໃດເລີຍ, ບາງສິ່ງທີ່ມີພະລັງອຳນາດພຽງພໍທີ່ຈະຄ້ຳຊູທຸກຢ່າງໄວ້, ເປັນສິ່ງທີ່ຢືນຢູ່ໄດ້ດ້ວຍຕົນເອງ ແລະ ບໍ່ຂຶ້ນກັບສິ່ງອື່ນໃດ. ທຸກສິ່ງໃນຈັກກະວານກໍປຽບເໝືອນກ້ອນຫີນເຫຼົ່ານັ້ນ, ເຊັ່ນດຽວກັບທີ່ກ້ອນຫີນແຕ່ລະກ້ອນຕ້ອງອີງໃສ່ກ້ອນຫີນອື່ນ ເພື່ອທີ່ຈະຕັ້ງຢູ່ໄດ້. ທຸກສິ່ງໃນຈັກກະວານກໍຕ້ອງການສິ່ງອື່ນໆອີກຫຼາຍຢ່າງ ພຽງເພື່ອໃຫ້ດຳລົງຢູ່ໄດ້. ເຈົ້າຕ້ອງເພິ່ງພາອາກາດ, ນ້ຳ ແລະ ອາຫານ. ອາຫານຕ້ອງເພິ່ງພາແຜ່ນດິນ, ຝົນ ແລະ ດວງອາທິດ. ດວງອາທິດກໍຕ້ອງເພິ່ງພາກົດເກນທາງຟີຊິກ. ທຸກບ່ອນທີ່ເຈົ້າເບິ່ງໄປ, ສິ່ງໜຶ່ງຍ່ອມຂຶ້ນຢູ່ກັບອີກຫຼາຍໆສິ່ງ. ວິທະຍາສາດອະທິບາຍການເຊື່ອມໂຍງເຫຼົ່ານີ້ໄດ້ດີຫຼາຍ. ມັນບອກພວກເຮົາວ່າສິ່ງໜຶ່ງຂຶ້ນກັບອີກສິ່ງໜຶ່ງແນວໃດ. ແຕ່ວິທະຍາສາດບໍ່ໄດ້ອະທິບາຍວ່າເປັນຫຍັງແຖວຂອງກ້ອນຫີນທັງໝົດຈຶ່ງຢືນຢູ່ໄດ້ຕັ້ງແຕ່ທຳອິດ. ມັນບໍ່ໄດ້ຕອບຄຳຖາມທີ່ວ່າ ສິ່ງໃດທີ່ມີອຳນາດພຽງພໍທີ່ຈະຄ້ຳຊູທຸກສິ່ງທຸກຢ່າງໄວ້. ເພື່ອທີ່ຈະເຂົ້າໃຈເລື່ອງນັ້ນ, ພວກເຮົາຕ້ອງເບິ່ງໃຫ້ໄກກວ່າຫ່ວງໂສ້ຂອງສິ່ງທີ່ຕ້ອງເພິ່ງພາອາໄສກັນ. ຈະຕ້ອງມີພະຜູ້ເປັນເຈົ້າທີ່ຄ້ຳຊູທຸກສິ່ງໄວ້, ແຕ່ພະອົງບໍ່ໄດ້ອີງ ແລະ ບໍ່ໄດ້ຂຶ້ນກັບສິ່ງໃດເລີຍ. ພະຜູ້ເປັນເຈົ້າຜູ້ຊົງຄ້ຳຊູທຸກສິ່ງ, ແຕ່ບໍ່ໄດ້ຖືກຄ້ຳຊູໂດຍສິ່ງໃດ. ນັ້ນແມ່ນສິ່ງທີ່ພວກເຮົາຮຽກວ່າ Almighty God, ພະເຈົ້າຜູ້ຊົງອຳນາດ. ຈຸດປະສົງຂອງຊີວິດ. ດັ່ງນັ້ນ, ພະເຈົ້າຜູ້ຊົງອຳນາດຈຶ່ງໄດ້ສ້າງພວກເຮົາ ແລະ ທຸກສິ່ງທີ່ຢູ່ອ້ອມຮອບຕົວເຮົາ. ຖ້າພວກເຮົາເບິ່ງໄປອ້ອມໆ, ພວກເຮົາຈະເຫັນວ່າທຸກສິ່ງມີຈຸດປະສົງທີ່ຊັດເຈນ. ດວງອາທິດໃຫ້ຄວາມອົບອຸ່ນແກ່ໂລກ ແລະ ດຶງນ້ຳຂຶ້ນສູ່ທ້ອງຟ້າ, ກໍ່ຕົວເປັນເມກ, ລົມພັດພາເມກໄປ. ຝົນຈາກເມກເຮັດໃຫ້ພືດພັນຈະເລີນເຕີບໂຕ, ພືດ ແລະ ສັດໃຫ້ອາຫານແກ່ມະນຸດ. ບໍ່ມີສິ່ງໃດໃນຈັກກະວານທີ່ເບິ່ງຄືຈະເກີດຂຶ້ນໂດຍບັງເອີນ ຫຼື ບໍ່ມີຈຸດໝາຍ. ເມື່ອແຕ່ສິ່ງທີ່ບໍ່ມີຊີວິດຍັງມີຈຸດປະສົງ, ຄຳຖາມທີ່ສົມເຫດສົມຜົນກໍເກີດຂຶ້ນ. ເປັນຫຍັງພະເຈົ້າຜູ້ຊົງອຳນາດຈຶ່ງສ້າງມະນຸດຂຶ້ນມາ, ຜູ້ທີ່ມີລະດັບສະຕິປັນຍາ ແລະ ການຮັບຮູ້ສູງທີ່ສຸດ? ເພື່ອຕອບຄຳຖາມນີ້, ພະເຈົ້າໄດ້ສົ່ງບັນດາສາສະດາ ຫຼື prophets ມານຳເອົາສານຂອງພະອົງມາຍັງມວນມະນຸດ. ຕັ້ງແຕ່ສາສະດາອາດຳ, ໂນອາ, ອັບຣາຮາມ, ໂມເຊດ, ດາວິດ, ໂຊໂລມອນ, ພະເຢຊູ ແລະ ໂຢອັນ, ຈົນເຖິງຜູ້ສົ່ງສານທ່ານສຸດທ້າຍ ຄືທ່ານສາສະດາມູຮຳມັດ, ຂໍຄວາມສັນຕິສຸກຈົ່ງມີແດ່ພວກທ່ານທັງໝົດ. ສາສະດາທຸກທ່ານລ້ວນແລ້ວມາກັບຂໍ້ຄວາມທີ່ຊັດເຈນດຽວກັນ. ພະເຈົ້າສ້າງມະນຸດມາເພື່ອເຄົາລົບພັກດີ ແລະ ເຊື່ອຟັງພະອົງ, ແລະ ຊີວິດໃນໂລກນີ້ແມ່ນການທົດສອບຢ່າງຕໍ່ເນື່ອງເຖິງຄວາມເຊື່ອຟັງທີ່ເຮົາມີຕໍ່ພະອົງ. ທຸກການກະທຳ, ຄຳເວົ້າ, ຄວາມຄິດ ແລະ ເຈດຕະນາຂອງເຮົາ ລ້ວນແລ້ວຖືກບັນທຶກໄວ້ໂດຍທູດສະຫວັນ ຫຼື angels. ຊ່ວງເວລາແຫ່ງຄວາມຕາຍຄືເວລາທີ່ການທົດສອບສິ້ນສຸດລົງ ແລະ ຜົນຂອງການທົດສອບຖືກເປີດເຜີຍ. ຜູ້ທີ່ດຳລົງຊີວິດດ້ວຍສັດທາຕໍ່ພະເຈົ້າຜູ້ຊົງອຳນາດ ແລະ ໄດ້ເຮັດຄວາມດີ ຈະໄດ້ຮັບຄວາມສຳເລັດໃນສວນສະຫວັນຕະຫຼອດການ. ສ່ວນຜູ້ທີ່ປະຕິເສດສັດທາ ແລະ ຫັນຫຼັງໃຫ້ກັບພະເຈົ້າຜູ້ຊົງອຳນາດ ຈະໄດ້ຮັບການລົງໂທດຕະຫຼອດການໃນໄຟນະລົກ ຫຼື Hellfire. ເຮົາຈະຮູ້ຄວາມຈິງໄດ້ແນວໃດ? ເຮົາຮູ້ໄດ້ແນວໃດວ່າບັນດາສາສະດາໄດ້ມາແລ້ວ? ພວກທ່ານໄດ້ຖິ້ມພະຄຳພີ ຫຼື Divine Books ໄວ້ເບື້ອງຫຼັງ ທີ່ພວກທ່ານໄດ້ຮັບຈາກພະເຈົ້າ. ພະຄຳພີທັງໝົດຖືກບິດເບືອນໄປຕາມການເວລາ, ຍົກເວັ້ນ Holy Quran ຊຶ່ງຖືກຮັກສາໄວ້ຢ່າງສົມບູນແບບຈົນເຖິງທຸກມື້ນີ້ ເປັນເວລາຫຼາຍ 1400 ປີແລ້ວ. ແຕ່ເຮົາຈະຮູ້ໄດ້ແນວໃດວ່າ Holy Quran ແມ່ນມາຈາກພະເຈົ້າຜູ້ຊົງອຳນາດຢ່າງແທ້ຈິງ? ລອງມາຄິດກ່ຽວກັບຄຸນລັກສະນະທີ່ຈຳເປັນຂອງພະເຈົ້າ. ພະອົງຕ້ອງບໍ່ມີຈຸດເລີ່ມຕົ້ນ ແລະ ບໍ່ມີຈຸດສິ້ນສຸດ. ຖ້າພະອົງເລີ່ມຕົ້ນມີຕົວຕົນ, ພະອົງກໍຕ້ອງອາໄສບາງສິ່ງເພື່ອໃຫ້ພະອົງເກີດຂຶ້ນ. ດັ່ງນັ້ນ, ພະອົງກໍຈະບໍ່ແມ່ນພະຜູ້ເປັນເຈົ້າທີ່ບໍ່ຕ້ອງເພິ່ງພາກັບສິ່ງໃດເລີຍ. ຖ້າພະອົງສິ້ນສຸດການມີຕົວຕົນ, ພະອົງກໍບໍ່ສາມາດເປັນພະຜູ້ເປັນເຈົ້າທີ່ທຸກສິ່ງຂຶ້ນຢູ່ກັບພະອົງໄດ້, ເພາະຈຸດຈົບຂອງພະອົງຍ່ອມບອກວ່າທຸກສິ່ງກໍຈະຕ້ອງມາເຖິງຈຸດສິ້ນສຸດເຊັ່ນກັນ. ດັ່ງນັ້ນ, ພະເຈົ້າຈຶ່ງບໍ່ມີຈຸດເລີ່ມຕົ້ນ ແລະ ບໍ່ມີຈຸດສິ້ນສຸດ. ພະອົງຕ້ອງເປັນໜຶ່ງດຽວ. ຖ້າມີຜູ້ສ້າງສອງອົງ, ຄວາມປະສົງຂອງອົງໜຶ່ງຈະຈຳກັດອຳນາດຂອງອີກອົງໜຶ່ງ, ແລະ ຜູ້ທີ່ມີຂໍ້ຈຳກັດກໍບໍ່ສາມາດເປັນພະເຈົ້າໄດ້. ຍົກຕົວຢ່າງ, ຖ້າຜູ້ສ້າງອົງໜຶ່ງຕ້ອງການໃຫ້ຕາເວັນຂຶ້ນ ແລະ ອີກອົງໜຶ່ງຕ້ອງການໃຫ້ຕາເວັນຕົກ, ຈະມີພຽງອົງດຽວເທົ່ານັ້ນທີ່ສຳເລັດ. ຜູ້ລົ້ມເຫຼວກໍຄືຜູ້ທີ່ບໍ່ມີອຳນາດ, ແລະ ຜູ້ທີ່ບໍ່ມີອຳນາດກໍບໍ່ສາມາດເປັນພະເຈົ້າທີ່ທຸກສິ່ງຕ້ອງຂຶ້ນຢູ່ກັບພະອົງໄດ້. ແລະ ສຸດທ້າຍພະອົງຕ້ອງບໍ່ຄືສິ່ງທີ່ພະອົງສ້າງໃນທາງໃດກໍຕາມ. ຖ້າພະອົງຄືສິ່ງທີ່ຖືກສ້າງ, ພະອົງກໍຈະເປັນຜູ້ທີ່ຕ້ອງເພິ່ງພາກັບສິ່ງເຫຼົ່ານັ້ນ ແລະ ພະອົງກໍຈະບໍ່ສາມາດເປັນພະຜູ້ເປັນເຈົ້າທີ່ທຸກຄົນຕ້ອງເພິ່ງພາໄດ້. ບັດນີ້ລອງຖາມຕົນເອງວ່າ, ໃນບັນດາພະເຈົ້າທີ່ຜູ້ຄົນເຄົາລົບສັກກາລະ, ມີອົງໃດທີ່ກົງກັບເຫດຜົນເຫຼົ່ານີ້? ນັ້ນແມ່ນພະເຈົ້າຜູ້ສົ່ງພະຄຳພີໂຮລີກຸຣານລົງມາ. ໃນບົດທີ 112 ອັນລາກ່າວວ່າ, ຈົ່ງກ່າວເຖີດວ່າ, ພະອົງຄືອັນລາ, ພະເຈົ້າພຽງອົງດຽວ. ອັນລາຄືຜູ້ຊົງເປັນທີ່ເພິ່ງຂອງທຸກສັບພະສິ່ງ. ພະອົງບໍ່ໄດ້ໃຫ້ກຳເນີດ ແລະ ບໍ່ໄດ້ຖືກກຳເນີດ, ແລະ ບໍ່ມີຜູ້ໃດທຽບທ່ຽງພະອົງໄດ້. ພະເຈົ້າອົງດຽວບໍ່ຕ້ອງການສິ່ງໃດ, ທຸກສິ່ງຕ້ອງການພະອົງ. ເປັນນິລັນ, ບໍ່ມີລູກຊາຍ, ບໍ່ມີບິດາ, ແຕກຕ່າງຈາກສິ່ງທີ່ຖືກສ້າງຢ່າງສິ້ນເຊີງ, ບໍ່ມີພາຄີ, ບໍ່ມີຜູ້ໃດສະເໝີເໝືອນ. ກຸຣາອານອະທິບາຍລັກສະນະຂອງພະເຈົ້າໄດ້ຢ່າງຖືກຕ້ອງຕາມທີ່ເຫດຜົນບົ່ງບອກວ່າພະອົງຕ້ອງເປັນ. ນີ້ບໍ່ແມ່ນເລື່ອງບັງເອີນ. ນີ້ແມ່ນຫຼັກຖານທີ່ວ່າໂຮລີກຸຣາອານເປັນໜັງສືທີ່ຖືກສົ່ງລົງມາຈາກຜູ້ສ້າງຈັກກະວານ, ອັນລາຜູ້ຊົງອຳນາດ. ດັ່ງນັ້ນ, ພວກເຮົາຈຶ່ງຂໍເຊື້ອເຊີນທ່ານເຂົ້າສູ່ອິດສະລາມ, ສູ່ການເຄົາລົບພັກດີຕໍ່ພະເຈົ້າທີ່ທ່ຽງແທ້, ຜູ້ສ້າງຊັ້ນສະຫວັນ, ແຜ່ນດິນ ແລະ ທຸກສິ່ງທີ່ມີຢູ່. ເພື່ອຮັບອິດສະລາມ, ພຽງແຕ່ກ່າວດ້ວຍຄວາມຈິງໃຈວ່າ, ຂ້າພະເຈົ້າຂໍເປັນພະຍານວ່າ ບໍ່ມີພະເຈົ້າອື່ນໃດທີ່ຄວນຄ່າການເຄົາລົບສັກກາລະຍົກເວັ້ນອັນລາ, ແລະ ຂ້າພະເຈົ້າຂໍເປັນພະຍານວ່າ ທ່ານມູຮຳມັດແມ່ນຜູ້ສົ່ງສານ ເມສເຊັນເຈີ ຂອງອັນລາ. ອັສຮະດຸອັນລາອິລາຮະອິລລັລລາຮ ວະອັສຮະດຸອັນນະມຸຮຳມັດດັນຣະຊູລຸລລາຮ. ຖ້າເຮົາຜິດ, ທ່ານເສຍເວລາພຽງ 3 ນາທີ. ຖ້າເຮົາຖືກ, ທ່ານຈະສູນເສຍທຸກສິ່ງໃນຊີວິດຫຼັງຄວາມຕາຍທີ່ບໍ່ມີວັນສິ້ນສຸດ ໂດຍການຍ່າງຈາກໄປ. ປະຕູສູ່ຄວາມສຸກນິລັນໄດ້ເປີດກວ້າງໄວ້, ທ່ານຈະຍ່າງເຂົ້າໄປຫຼືບໍ່?